ຜັກທີ່ເຮົາລ້າງແລ້ວ. ຜັກທີ່ເອົາມາສຸບມື້ນີ້ກໍມີຜັກຫົມ ຜັກກາດຊອມ ແລ້ວກະຜັກອີ່ຫຍັງພີ່ນ້ອງ ທີ່ເຂົາເອີ້ນຜັກເປັນໜາມໆ ຜັກຫອມເປ ຫຼືວ່າຜັກຫອມຫໍ່ບ້ານເຮົານີ້. ຜັກນະ ສ່ວນຫຼາຍຊິຊື້ມາແຕ່ຕະຫຼາດເດີ ເພາະວ່າຢູ່ໃນສວນຕົວເອງເບິດແຫຼະ. ກ່ອນອື່ນເບິດ ຊິເອົາໝາກແຂ້ງມາລວກກ່ອນພີ່ນ້ອງ. ຕອນນີ້ໝາກແຂ້ງກໍສຸກຮຽບຮ້ອຍແລ້ວທຸກຄົນ ເອົາຂຶ້ນກ່ອນບາດນີ້. ຈາກນັ້ນໃສ່ຜັກລົງໄປ. ຊິບໍ່ລວກເລະພໍປານໃດດອກພີ່ນ້ອງ. ເຮັດຊຸບຜັກນີ້ລວກຜັກເລະປານໃດນີ້ບໍ່ແຊບເດີ. ລວກເລະໆ ຕ້ອງເອົາລຳມັນແຂງໆແດ່. ນີ້ ສ່ຳນີ້ກໍໄດ້ແລ້ວພີ່ນ້ອງ. ມື້ນີ້ເຮົາຊິລວກຢູ່ສອງເທື່ອເດີ ເພາະວ່າມື້ນີ້ຊິຊຸບຜັກ ຊຸບຫຼາຍໆ. ມື້ນີ້ຊິຊຸບໄວ້ກິນຕອນແລງໆເລີຍ ເພາະວ່າຕອນແລງບໍ່ຄ່ອຍມີເວລາທຸກຄົນ. ເພາະວ່າຕອນແລງຫັ້ນ ສ່ວນຫຼາຍຊິໄດ້ລົງສວນ ປູກຜັກ ຫົດຜັກ ຫົດໝາກແຕງ.